ງລະ? ຢ້ານຫຍັງ? ຄ່າໃຊ້ຈ່າຍ ຄ່າໃຊ້ຈ່າຍ. ໂອ້ ນີ້ ຄ່າໃຊ້ຈ່າຍເພິ່ນວ່າແພງ ເຂົ້າ 11 ມື້ ແລ້ວຄິດເບິ່ງຄ່າໃຊ້ຈ່າຍມັນຊິເທົ່າໃດ? ເອົ້າ ຄ່າໃຊ້ຈ່າຍນີ້ເນາະ ຟັງນຳກັນ ຄ່າໃຊ້ຈ່າຍນະ ຂ້ອຍນີ້ເຂົ້າມາເນາະ ຂ້ອຍຄິດວ່າຄັນແບບໝົດຢູ່ປະມານໜ້າຊິ 4-5 ໝື່ນເນາະ ອັນນີ້ຄືຢ້ານ ແບບນີ້ຄື ອັນນີ້ຄືຄວາມຄິດໃນໃຈ ຄວາມຄິດໃນໃຈ ແບບດຽວກັນກັບເອື້ອຍເລີຍ. ແຕ່ພໍອັນມື້ທີ່ອອກມາເນາະ ກະພີ່ພະຍາບານເພິ່ນຍື່ນບິນມາໃຫ້ແລ້ວ ກະໃນລາຄາທັງໝົດນີ້ ຄ່າໃຊ້ຈ່າຍທັງໝົດເນາະ ຄືເກເປັນໄຂ້ກະ ຫຼືວ່າຮັກສາຕາມໂລກຫຼືບໍ່ ອັນນັ້ນເກກໍບໍ່ຮູ້ ແຕ່ວ່າສ່ວນເກເອງນີ້ 11 ມື້ນີ້ ເສຍຄ່າໃຊ້ຈ່າຍທັງໝົດນີ້ 16,583 ບາດ. ໂອ້ ມື້ລະພັນກວ່າບໍ່ ປະມານນີ້. ຈົນຫາຍແລ້ວເນາະ ແມ່ນ ເພິ່ນເຮີດ. ສະບາຍດີ ມື້ນີ້ເນາະ ມື້ນີ້ກະພົບກັບຊ່ອງນ້ອງຂວັນສາວສະຫວັນນະເຂດເດີຈ້າ. ມື້ນີ້ກະເນາະ ບໍ່ຮູ້ວ່າອີ່ຫຍັງເກີດຂຶ້ນ ມາພໍ້ນ້ອງຄົນສວຍເນາະ ນ້ອງຄົນສວຍ ຊື່ຫຍັງເກາະ? ມາຈາກຊ່ອງນ້ອງເກດສາວຜູ້ໄທເດີ. ອໍ ສາວຜູ້ໄທ ນີ້ເປັນ FC ເພິ່ນເນາະ ກໍເບິ່ງຕິດຕາມ ເພິ່ນຕະຫຼອດ. ຂອບໃຈເດີ. ໂດຍ ກໍຄືເຫັນຄລິບເພິ່ນ ອັນຕອນທີ່ເພິ່ນເຂົ້າໂຮງບານຫັ້ນນະ ນ້ອງຂວັນກໍແບບວ່າສົງໄສວ່າ ນ້ອງເພິ່ນນະ ໄປເຂົ້າໂຮງບານນີ້ເສຍເງິນຫຼາຍບໍ່ຫັ້ນນະທຸກຄົນ ເສຍເງິນຫຼາຍບໍ່ ແລະເພິ່ນດູແລດີບໍ່ຫັ້ນນະ ນ້ອງຂວັນຢາກຮູ້ ນ້ອງຂວັນກໍສົງໄສເນາະ ກໍພໍດີເລີຍມາມື້ນີ້ ກໍເລີຍໄດ້ມາເຫັນໜ້າຕົວຈິງພໍດີ ກໍເລີຍຢາກຖາມເພິ່ນເນາະວ່າ ເປັນຈັ່ງໃດເຂົ້າໂຮງບານເສຍເງິນຫຼາຍບໍ່? ແລ້ວການບໍລິການເພິ່ນເປັນແນວໃດ? ການບໍລິການເປັນແນວໃດ ດີບໍ່ ຊີ້ນະ? ກໍຄືຕອນແລກໆເນາະ ຂ້ອຍບໍ່ເຄີຍເຂົ້າແບບໂຮງໝໍຢູ່ໄທຈັກເທື່ອເນາະ ອັນນີ້ເປັນເທື່ອແລກແບບເທື່ອໃຫຍ່ໃນຊີວິດເລີຍ ຄືນອນໂຮງໝໍນີ້ 11 ມື້ເນາະ. ໂອ້ 11 ມື້. ແມ່ນ. ແລ້ວນ້ອງເກດມີບັດຢູ່ບໍ່? ມີແຕ່ພາສປອດ ບັດທ່ອງທ່ຽວ. ໂອ້ ກໍຄືເຂົ້າໄປເນາະ ໂຮງໝໍຢູ່ປະເທດໄທນີ້ ສິ່ງແລກເລີຍກໍຄືຄວາມສະອາດ ສະອາດນີ້ ສະອາດແຮງອີ່ຫຼີ ເພິ່ນຊິທຳຄວາມສະອາດມື້ໜຶ່ງນີ້ຫຼາຍຮອບເລີຍເນາະ ມາເຊັດມາຖູແບບ ພີ່ທີ່ທຳຄວາມສະອາດຫັ້ນນະ ເພິ່ນຢູ່ໂຮງໝໍນີ້ ເຖິງຊິແບບມີຄົນປ່ວຍຫຼາຍສ່ຳໃດ ກໍຄືຍັງສະອາດ ບໍ່ມີກິ່ນເໝັນກິ່ນຄາວຈາກແບບຢາ ຈາກພິເລີເລີຍໃດ໋. ແລ້ວກະການບໍລິການຂອງເພິ່ນເນາະ ບໍ່ວ່າຊິເປັນໝໍ ຫຼືວ່າເປັນພະຍາບານເນາະ ເທົ່າທີ່ນ້ອງເກເອງເນາະ ໄດ້ແບບເປັນປະສົບການຂອງນ້ອງເອງຫັ້ນນະ ເປັນຄັ້ງແລກ. ແມ່ນ ສຳຜັດຈາກຕົວຈິງກໍຄືທັງໂຮງໝໍເພິ່ນເນາະ ພີ່ພະຍາບານ ຫຼືຄຸນໝໍເພິ່ນເວົ້າມ່ວນເນາະ ບໍ່ໄດ້ຈຳແນກເດີວ່າເຮົາເປັນຄົນລາວ ຫຼືວ່າຄົນຕ່າງຊາດ ເພິ່ນກໍປະຕິບັດ ເພິ່ນປະຕິບັດແບບຄືເປັນຄອບຄົວ ຫຼືວ່າໃຫ້ຄວາມອົບອຸ່ນກັບຄົນໄຂ້ເລີຍພີ່ໆ. ໂອ້ ແມ່ນບໍ່? ແມ່ນ. ວ້າ ແຕ່ເວລາທີ່ເຮົາເຂົ້າໄປຄັ້ງແລກນີ້ ຄືເຂົາບໍລິການຢ່າງດີເລີຍແມ່ນບໍ່? ແມ່ນ ບໍລິການຢ່າງດີເລີຍ ກະເຮົາໄປຍື່ນບັດຍື່ນອີ່ຫຍັງ ກະເພິ່ນກະແນະນຳເຈົ້າດີເນາະ ເພິ່ນຊິມີ ເພິ່ນເອີ້ນວ່າພີ່ ລປພ ຫຼືຄົນທີ່ແບບອັນຊ່ອຍບອກ ທີ່ແບບວ່າຄົນບໍ່ຮູ້ຢູ່ຫັ້ນກະມີເນາະ ເຮົາໄປຖາມເພິ່ນກະຊິແນະນຳ ບາງທີເພິ່ນອາດຊິພາໄປເດ ແບບຍື່ນຊ່ອງນັ້ນຍື່ນຊ່ອງນີ້ທີ່ເຮົາບໍ່ຮູ້ຫັ້ນນະ ແນະນຳເນາະ ແນະນຳໃຫ້ວ່າຊ່ອງນັ້ນຊ່ອງນີ້ຮັບຢາບໍ່ ອີ່ຫຍັງບໍ່ ແນະນຳໃຫ້. ແມ່ນ. ໂອ້ ດີແທ້ນ້ອງ. ແມ່ນ ດີເນາະ ກໍຄືເທື່ອແລກທີ່ມາກໍຄືປະທັບໃຈໃນການບໍລິການຂອງເພິ່ນ. ຄວາມຮູ້ສຶກຂອງນ້ອງທີ່ເຂົ້າໄປຄັ້ງແລກ ຢ້ານບໍ່? ເຂົ້າໄປໂຮງບານຄັ້ງແລກ. ຢ້ານ ຕັ້ງແຕ່ບໍ່ທັນເຂົ້ານີ້ຄືຢ້ານເນາະ ຢ້ານເພາະວ່າເຮົານີ້ເປັນຄົນລາວແມ່ນບໍ່ ບໍ່ແມ່ນຄົນໄທ. ແມ່ນ ບໍ່ຮູ້ວ່າເພິ່ນຊິປະຕິບັດ ຫຼືວ່າເພິ່ນຊິເວົ້າກັບເຮົາແບບໃດຫັ້ນນະ ກະກັງວົນ. ຢ້ານນ້ອງກໍບໍ່ມີບັດ. ແມ່ນ ມີແຕ່ພາສປອດ ບັດປະກັນບຸກຄົນກໍບໍ່ມີ ບັດອີ່ຫຍັງກໍບໍ່ມີ ມີແຕ່ພາສປອດໃບດຽວ ແຕ່ເຂົ້າໂຮງບານ. ແລ້ວທີນີ້ຄ່າໃຊ້ຈ່າຍນ້ອງເສຍຫຼາຍບໍ່? ຄ່າໃຊ້ຈ່າຍ ເຂົ້າຈັກມື້? ເຂົ້າ 11 ມື້ເນາະ. ໂອ້ 11 ມື້ ຖ້າເປັນບ້ານເຮົານີ້ກໍເສຍຫຼາຍເຕີບເດ້ ແມ່ນບໍ່? ເສຍຫຼາຍເຕີບ ແຕ່ບ້ານເຮົາ ເສຍຫຼາຍເຕີບໃດ໋. ເພາະວ່າຢູ່ທີ່ໂຮງໝໍຢູ່ປະເທດໄທນີ້ ຄືເພິ່ນບໍລິການດີ ແລ້ວກະເພິ່ນມີແບບຫຼາຍໆຢ່າງໃຫ້ເນາະ ເຮົານີ້ໄປຄົນ ຊິວ່າແນວໃດ ນອນໂຮງໝໍຄົນດຽວເນາະ ເພິ່ນອະນຸຍາດໃຫ້ຢ້ຽມຕັ້ງແຕ່ 10 ໂມງເຊົ້າຈົນຮອດ 2 ທຸ່ມເນາະ. ເພິ່ນຊິມີຊຸດໃຫ້ປ່ຽນເດີ ຊຸດໃຫ້ປ່ຽນນີ້ສອງຊຸດ ມີຫ້ອງນ້ຳນີ້ຄືສະອາດ ເຮົາສາມາດໄປອາບນ້ຳ ແປງຟັນ ສະຜົມໄດ້ເນາະ. ຄືເກເຂົ້າໄປກໍສະຜົມເກືອບສາມສີ່ເທື່ອ ແລ້ວກະອັນເອົາໄດເປົ່າຜົມຈາກໂຮງໝໍເນາະ ເພິ່ນມີໄດເປົ່າຜົມໃຫ້ນຳເນາະ ມີສະບົງສະບູ ຖ້າຜູ້ໃດທີ່ແບບວ່າຍັງບໍ່ທັນກຽມເຄື່ອງໄປເນາະ ຄັນຜູ້ໃດທີ່ເຂົ້າແບບເປັນຄົນລາວ ແມ່ນ ຄົນລາວ ຫຼືຄົນທີ່ແບບວ່າເຈັບປ່ວຍຊະ ບໍ່ເຄີຍເຂົ້າໄປ ກໍມີແຕ່ກຽມອຸປະກອນເຄື່ອງໃຊ້ຕົວເອງ ກໍຄືເປັນໂຟມ ເປັນສະບູ ປະມານນີ້ເນາະ. ສ່ວນເສື້ອຜ້ານີ້ ທາງໂຮງໝໍເພິ່ນມີໃຫ້ເນາະ ປ່ຽນຕະຫຼອດ ຕອນເຊົ້າຕອນແລງ ແລ້ວກະກັບເຂົ້າເນາະ ກັບເຂົ້າມີໃຫ້ຕັ້ງແຕ່ຄາບເຊົ້າ ຄາບທ່ຽງ ຄາບແລງ ນ້ຳກະທາງໂຮງໝໍ ແລ້ວກະຊິມີຜົນລະໄມ້ອີ່ຫຍັງຕ່າງໆ ໃຫ້ເຮົາກິນ ແບບຟື້ນຟູຕົວເອງຫັ້ນນະ ຕາມແຕ່ຄົນນັ້ນທີ່ແບບວ່າເປັນຮັກສາໄປເລີຍຫັ້ນນະ ແບບບຳລຸງ. ແມ່ນ. ໂອ້ ເພິ່ນຈະແຈ້ງໃຫ້. ສຸດຍອດ ພີ່ນ້ອງ ເປັນຄັ້ງແລກທີ່ໄດ້ຮູ້ຈັກຈາກປາກນ້ອງເກດ ສາວລາວເນາະ ແບບວ່ານ້ອງຂວັນນະບໍ່ເຄີຍເຂົ້າໂຮງບານໄທຈັກເທື່ອ ເຄີຍເຂົ້າໄປເທື່ອໜຶ່ງ ແຕ່ວ່າກໍບໍ່ໄດ້ເຂົ້າໄປພັກ ບໍ່ໄດ້ເຂົ້າໄປນອນຫັ້ນນະ. ເປັນຫຍັງຄືບໍ່ກ້າ ຢ້ານບໍ່? ຢ້ານ. ຢ້ານຫຍັງລະ? ຢ້ານຫຍັງ? ຄ່າໃຊ້ຈ່າຍ. ຄ່າໃຊ້ຈ່າຍ. ໂອ້ ນີ້ ຄ່າໃຊ້ຈ່າຍ ເພິ່ນວ່າແພງ ເຂົ້າ 11 ມື້ ແລ້ວຄິດເບິ່ງຄ່າໃຊ້ຈ່າຍມັນຊິເທົ່າໃດ? ເອົ້າ. ຄ່າໃຊ້ຈ່າຍນີ້ເນາະ ຟັງນຳກັນ. ຄ່າໃຊ້ຈ່າຍນະ. ຂ້ອຍນີ້ເຂົ້າມາເນາະ ຂ້ອຍຄິດວ່າຄັນແບບໝົດຢູ່ປະມານໜ້າຊິ 4-5 ໝື່ນເນາະ ອັນນີ້ຄືຢ້ານ. ແບບນີ້ຄື ອັນນີ້ຄືຄວາມຄິດໃນໃຈ ຄວາມຄິດໃນໃຈ ແບບດຽວກັນກັບເອື້ອຍເລີຍ. ແຕ່ພໍອັນມື້ທີ່ອອກມາເນາະ ກະພີ່ພະຍາບານເພິ່ນຍື່ນບິນມາໃຫ້ແລ້ວ ກະໃນລາຄາທັງໝົດນີ້ ຄ່າໃຊ້ຈ່າຍທັງໝົດເນາະ ຄືເກດເປັນໄຂ້ກະ ຫຼືວ່າຮັກສາຕາມໂລກຫຼືບໍ່ ອັນນັ້ນເກດກໍບໍ່ຮູ້ ແຕ່ວ່າສ່ວນເກດເອງນີ້ 11 ມື້ນີ້ ເສຍຄ່າໃຊ້ຈ່າຍທັງໝົດນີ້ 16,583 ບາດ. ໂອ້. ມື້ລະພັນກວ່າບໍ່ ປະມານນີ້. ຈົນຫາຍແລ້ວເນາະ. ແມ່ນ ເພິ່ນເຮັດ. ອັນນີ້ຖືວ່າເພິ່ນບໍລິການກໍດີ ແລ້ວກໍຄ່າໃຊ້ຈ່າຍກໍຖືກພ້ອມ. ຈົນຕົກໃຈພຸ້ນແຫຼະແລກໆ. ໂອ້ຍເນາະ ໂຊກດີເນາະທີ່ນ້ອງເກດໄດ້ມາເມືອງໄທເນາະ. ອັນນ້ອງເກດໂຊກດີແຮງທີ່ໄດ້ມາເມືອງໄທ ທີ່ໄດ້ມາໄດ້ສຳຜັດຄົນໄທ ແລ້ວກະຫຼາຍໆເນາະ ທີ່ວ່າເພິ່ນຢູ່ອ້ອມຂ້າງເຮົາ ຄືມີແຕ່ຄົນໃຈດີ ຄົນໄທໃຈດີ. ເຂົ້າມາກວດມາເຊັກ ອັນເຂົາເອີ້ນຊີພະຈອນເນາະ ມື້ໜຶ່ງນີ້ຫຼາຍຮອບຈົນບໍ່ຈື່. ແມ່ນບໍ່? ເພິ່ນກໍຊິຖາມ ອຸ້ຍ ອັນ ປົກກະຕິຢູ່. ອຸ້ຍ ອີຫຍັງວະ ດັງພຸ້ນເນາະ ເພິ່ນຊິຖາມວ່າຊິໄປກີ່ວັນ ເຂົາຊິຖາມແບບລະອຽດ ຊິໄປກີ່ຄັ້ງ ຖາມແບບຕະຫຼອດເນາະ ແລ້ວກໍມາວັດນີ້ ແລ້ວກໍວັດໄຂ້ ແລ້ວກໍວັດຢູ່ມືນີ້ ມື້ໜຶ່ງນີ້ຈົນບໍ່ຈື່ ເພິ່ນມາວັດ 2-3 ຊົ່ວໂມງເພິ່ນກໍມາ. ຄັນເຮົາຕ້ອງການຫຍັງກໍມີແຕ່ກົດອອດລຽກອັນພະຍາບານ ຄັນແບບວ່າເຮົາ ສະດວກສະບາຍພ້ອມ ເຮົາແບບບໍ່ສາມາດເຂົ້າຫ້ອງນ້ຳຫຼືຫຍັງໄດ້ ກົດເອົາເລີຍ ກົດ. ໂອ້ ແມ່ນບໍ່? ແມ່ນ ໄທເອີ້ນໝໍນະ ກົດໄດ້ຕະຫຼອດ ເພິ່ນກໍວ່າແບບບໍ່ຕ້ອງເກງໃຈເດີຊີ້ນະ. ຄືອັນນີ້ເຮົາມາຖ່າຍທອດເລື່ອງລາວ ກໍບໍ່ໄດ້ວ່າບ້ານເຮົາຮັກສາບໍ່ດີເນາະ. ແມ່ນ ອັນນີ້ມາຖ່າຍທອດເລື່ອງລາວໃຫ້ພີ່ໆໄດ້ຮູ້ເນາະ ທີ່ປະສົບການຂອງນ້ອງເພິ່ນໄດ້ເຂົ້າໂຮງບານເມືອງໄທເນາະ. ຄືນ້ອງກໍຮັກສາຢູ່ລາວກໍໄດ້ ແຕ່ດ້ວຍຄວາມທີ່ນ້ອງມາທ່ຽວປະເທດໄທແລ້ວເນາະ ແມ່ນ ເພິ່ນກໍບໍ່ສະບາຍ ເຂົ້າທຳການຮັກສາທີ່ໂຮງພະຍາບານໄທນະ ນ້ອງເກສອນເນາະ. ໂດຍ. ໂອ້ຍ ໃນເລື່ອງການປະຕິບັດເນາະ ນ້ອງ ການປະຕິບັດກໍຄືວ່າ ຂອງເຈົ້າໜ້າທີ່ ແມ່ນ ເພິ່ນມີສັກສີໜ້າໃສ່ເຮົາຢູ່ບໍ່ ຫຼືຈັ່ງໃດ? ເພິ່ນມີສັກສີໜ້າແບບບໍ່ພໍໃຈອີ່ຫຍັງບໍ່ມີບໍ່? ບໍ່ມີ ມີແຕ່ໝໍມາຖາມ ແລ້ວກະພະຍາບານນີ້ແທບຊິຈຳໜ້າບໍ່ໄດ້ເລີຍ ເພາະວ່າຫຼາຍແຮງຢູ່ໂຮງໝໍນະ ອີ່ຫຼີ ຫຼາຍ ຫຼາຍ ເປັນບາງທີມາອ້ອມເຮົາເປັນຫ້າຫົກ ຫຼືວ່າເປັນ 10 ຄົນກໍມີ. ໂອ້ ແຕ່ວ່າມີແຕ່ໄວລຸ້ນເດ້. ໂອ້ ສ່ຳວ່າຊິມາລຸມເຮົາເລີຍເນາະ. ແລ້ວບັດນີ້ມື້ອອກແລ້ວ ມື້ອອກນີ້ ເພິ່ນກະອັນນີ້ໃຫ້ຢູ່ບໍ່? ແບບວ່າຈັດແຈງສິ່ງຂອງອີ່ຫຍັງໃຫ້ຢູ່ບໍ່? ເຮົາເກັບພີ້ເລີຍ ເອງ ແຕ່ວ່າ ອໍ ຄັນເຮົາແບບ ສົມມຸດວ່າເປັນຜູ້ປ່ວຍຫຍັງບໍ່ສະດວກຫຍັງຈັ່ງຊີ້ເນາະ ເພິ່ນກໍຊິອັນເອົາລົດເຂັນໄປສົ່ງຈົນຮອດບ່ອນອັນທີ່ວ່າເຮົາຊິຂຶ້ນລົດເມືອຫັ້ນນະ ລົດແທັກຊີ ລົດຫຍັງກໍລຽກໃຫ້ເຮົາຂຶ້ນແລ້ວຈັ່ງອັນນັ້ນ. ແຕ່ວ່ານ້ອງກະໄປໄດ້ມາໄດ້ເນາະ. ແມ່ນ ກະແຕ່ວ່າເຮັດແບບ ຈັດແຈງເອງ. ກໍຖືວ່າດີ ກໍຖືວ່າໂອເຄເນາະ. ໂຮງພະຍາບານໄທນີ້ກໍຄືແບບຍົກນິ້ວໃຫ້ເລີຍ. ແມ່ນ ເພິ່ນກໍທັນສະໄໝ ສະອາດຫຼາຍເນາະ. ນ້ອງຂວັນນີ້ກໍຄືແບບ ຕອນນີ້ກໍບໍ່ສະບາຍຢູ່ ແຕ່ວ່າບໍ່ກ້າໄປໂຮງໝໍ ແລ້ວກໍບໍ່ກ້າແບບຢ້ານເສຍເງິນຫຼາຍຄືກັນນະ ແຕ່ວ່າມັນກໍບໍ່ໄດ້ຮຸນແຮງຫັ້ນນະທຸກຄົນ ກະຢູ່ໄປເລື້ອຍໆ. ຖ້າຜູ້ໃດ ຄັນຖ້າມື້ໃດມັນຮຸນແຮງກະຕ້ອງຈຳເປັນຕ້ອງໄດ້ເຂົ້າ. ແມ່ນ ຖ້າຜູ້ໃດເປັນຄົນລາວຕົກໃຈຄ່າໃຊ້ຈ່າຍກໍບໍ່ຕ້ອງຕົກໃຈເນາະ ເຮົາກໍເລີກໄປແບບ ອຸ້ຍ ພໍໄດ້ຍິນຈັ່ງຊີ້ແລ້ວ ພໍໄດ້ຍິນແບບນີ້ແລ້ວ ນ້ອງຂວັນນະສະບາຍໃຈເລີຍ. ດຽວຕ້ອງໄປໂຮງໝໍລັດ. ຄັນເອກະຊົນນີ້ໄດ້ຍິນເພິ່ນວ່າຄ່າໃຊ້ຈ່າຍຊິສູງກວ່າລັດເນາະ ແຕ່ວ່າເກງເຂົ້າໂຮງໝໍລັດເດີ. ໂຮງໝໍລັດ ໂຮງໝໍລັດນີ້ກໍຊິເປັນໂຮງໝໍຄ້າຍໆກັບແບບ ລັດຖະບານ ລັດຖະບານ. ໂອ້ ເປັນເລື່ອງລາວດີໆ ໂຊກດີ ເນາະ ໂຊກດີ ໂຊກດີ ເປັນເລື່ອງລາວດີໆ ເປັນເລື່ອງລາວດີໆ ທີ່ນ້ອງເກໄດ້ ແຊປະສົບການ ໄດ້ສຳຜັດ ແລະກໍໄດ້ຮູ້ຈັກດ້ວຍຕົວເອງເນາະທຸກຄົນ ທີ່ວ່າໄດ້ໄປເຂົ້າໂຮງບານຄັ້ງແລກເນາະ. ໂອ້ ກະຄລິບນີ້ກະປະມານນີ້ແຫຼະນະທຸກຄົນ ກະດີໃຈເນາະທີ່ວ່າໄດ້ມາສຳພາດນ້ອງ ເກດ ເປັນຄັ້ງແລກເນາະ ທີ່ວ່າໄດ້ເຂົ້າໂຮງບານເນາະທຸກຄົນ. ກະຝາກແດ່ເດີ ຝາກຊ່ອງນ້ອງເກດ ນ້ອງເກດສາວຜູ້ໄທເດີ ນ້ອງເກດສາວຜູ້ໄທເນາະ. ກະອັນນີ້ກະຊ່ອງຂວັນສາວສະຫວັນນະເຂດ ຝາກເຂົ້າໄປກົດຕິດຕາມນ້ອງເກດເຂົາແດ່ເດີ. ກະເພິ່ງເຮັດ ນ້ອງຂວັນກະເພິ່ງເຮັດຄືກັນ. ຈ້າ ໂອເຄເນາະ ແອມຟ້າເນາະທຸກຄົນ ໄປເປັນກຳລັງໃຈໃຫ້ເຮົາສອງຄົນແດ່ເດີຈ້າ. ສະບາຍດີ.